ດ້ວຍເທດສະໜາໃນຫົວຂໍ້ຄວາມສະຫວ່າງ ແລະ ຄວາມມືດ. ມື້ນີ້ ຂ້າພະເຈົ້າຢາກໃຊ້ເວລາເພື່ອສຶກສາພະຄຳຂອງພະເຈົ້າກັບພວກທ່ານກ່ຽວກັບເລື່ອງເຫຼົ່ານີ້. ໃຜເປັນປະຊາຊົນທີ່ແທ້ຈິງຂອງພະເຈົ້າ ແລະ ຄວາມສະຫວ່າງໃນພະຄຳພີໝາຍເຖິງຫຍັງ? ໃນທ່າມກາງສິ່ງຕ່າງໆທີ່ຖືກສ້າງຂຶ້ນມາເພື່ອໃຫ້ເບິ່ງເຫັນສິ່ງທີ່ເບິ່ງບໍ່ເຫັນນັ້ນ, ມີຕົວຢ່າງໜຶ່ງທີ່ໂດດເດັ່ນ. ບັນດາທ່ານ, ພວກທ່ານສາມາດເຫັນເວລາໄດ້ບໍ່? ເວລາໄດ້ຜ່ານໄປເມື່ອພວກທ່ານກຳລັງນອນຫຼັບ, ໃນຂະນະທີ່ພວກທ່ານເຮັດກິດຈະກຳຕ່າງໆ, ໃນຂະນະທີ່ພວກທ່ານກຳລັງປະກາດຂ່າວປະເສີດ, ໃນຂະນະທີ່ພວກທ່ານກຳລັງຢຸດພັກ, ໃນຂະນະທີ່ພວກທ່ານກຳລັງກິນເຂົ້າ ຫຼື ແມ່ນແຕ່ໃນຂະນະທີ່ພວກທ່ານກຳລັງສຶກສາຢູ່ ບໍ່ແມ່ນບໍ? ພວກທ່ານສາມາດເຫັນເວລາກຳລັງຜ່ານໄປບໍ່? ມັນເບິ່ງບໍ່ເຫັນ. ອຸປະກອນທີ່ເຮັດໃຫ້ພວກເຮົາເຫັນການໄຫຼຂອງເວລາທີ່ເບິ່ງບໍ່ເຫັນນັ້ນແມ່ນຫຍັງ? ນັ້ນແມ່ນໂມງ. ໂດຍຜ່ານໂມງ, ພວກເຮົາເຂົ້າໃຈໄດ້ວ່າ ໂອ້ ເວລາຜ່ານໄປແບບນີ້. ໃນທຳນອງດຽວກັນ, ພະເຈົ້າໄດ້ຊົງແຈ້ງໃຫ້ພວກເຮົາຮູ້ເຖິງໂລກຝ່າຍຈິດວິນຍານໂດຍຜ່ານພະຄຳພີ. ສິ່ງຕ່າງໆຂອງໂລກຝ່າຍຈິດວິນຍານ ເຊັ່ນ ຄົນຊອບທຳ ແລະ ຄົນຊົ່ວ, ຜູ້ທີ່ໄປສະຫວັນໄດ້ ແລະ ຜູ້ທີ່ໄປບໍ່ໄດ້ ແລະ ວຽກງານຂອງພະເຈົ້າກັບວຽກງານຂອງຊາຕານ ບໍ່ສາມາດເບິ່ງເຫັນ ຫຼື ຮັບຮູ້ໄດ້ໂດຍພວກເຮົາທີ່ອາໄສຢູ່ໃນໂລກສາມມິຕິ. ພະຄຳພີເປັນເຄື່ອງມືທີ່ສຳຄັນຫຼາຍທີ່ພະເຈົ້າໄດ້ຊົງຈັດຕຽມໄວ້ ເພື່ອໃຫ້ພວກເຮົາສາມາດເຫັນສິ່ງທີ່ພວກເຮົາບໍ່ສາມາດຮັບຮູ້ໄດ້ຢ່າງຊັດເຈນ, ບໍ່ແມ່ນບໍ? ຈາກນັ້ນ, ໂດຍຜ່ານພະຄຳພີ, ພວກເຮົາຕ້ອງກວດສອບ, ຢືນຢັນ ແລະ ເຂົ້າໃຈໂລກທີ່ເບິ່ງບໍ່ເຫັນຢູ່ສະເໝີ. ກ່ອນການປະດິດສ້າງໂມງ, ກ່ອນທີ່ມະນຸດຈະຮັບຮູ້ ແລະ ຕີຄວາມໝາຍການເຄື່ອນທີ່ ແລະ ການປ່ຽນແປງຂອງດວງດາວໄດ້ນັ້ນ, ພວກເຂົາຍັງບໍ່ມີແນວຄິດກ່ຽວກັບການຜ່ານໄປຂອງເວລາ. ໂລກຝ່າຍຈິດວິນຍານກໍເຊັ່ນດຽວກັນ, ຖ້າບໍ່ມີການເຊື່ອໃນພະເຈົ້າ ແລະ ບໍ່ມີຄວາມຮູ້ໃນພະຄຳພີ, ກໍບໍ່ສາມາດໄຈ້ແຍກໄດ້ວ່າສິ່ງຕ່າງໆໃນໂລກຝ່າຍຈິດວິນຍານ ແລະ ໂລກທີ່ເບິ່ງບໍ່ເຫັນດຳລົງຢູ່ ຫຼື ບໍ່. ເພາະສະນັ້ນ, ໃນມື້ນີ້, ຂ້າພະເຈົ້າຢາກກວດສອບນຳກັນກັບພວກທ່ານໂດຍຜ່ານພະຄຳພີວ່າ ຄວາມສະຫວ່າງໝາຍເຖິງຫຍັງ ແລະ ຄວາມມືດໝາຍເຖິງຫຍັງ. ພວກເຮົາຍັງຈະກວດສອບເບິ່ງວ່າຜູ້ທີ່ຈະໄດ້ຮັບຄວາມພົ້ນມີລັກສະນະແບບໃດ. ຂໍໃຫ້ເຮົາມາເບິ່ງໃນປຶ້ມໂຢຮັນບົດທີ 3 ຂໍ້ທີ 16. ບົດທີ 3 ຂໍ້ທີ 16. ເພາະພະເຈົ້າຮັກໂລກຫຼາຍແທ້ ຈົນໄດ້ປະທານພະບຸດອົງດຽວຂອງພະອົງ, ເພື່ອວ່າທຸກໆຄົນທີ່ເຊື່ອໃນພະບຸດນັ້ນຈະບໍ່ຕາຍ, ແຕ່ມີຊີວິດອັນຕະຫຼອດໄປເປັນນິດ. ດ້ວຍວ່າພະເຈົ້າໄດ້ໃຊ້ພະບຸດເຂົ້າມາໃນໂລກ ບໍ່ແມ່ນເພື່ອຕັດສິນລົງໂທດມະນຸດ, ແຕ່ມາເປັນພະຜູ້ໂຄດຊ່ວຍໂລກ. ພວກທີ່ເຊື່ອໃນພະອົງ, ຈະເກີດຫຍັງຂຶ້ນກັບຜູ້ທີ່ບໍ່ເຊື່ອ? ກໍບໍ່ຖືກຕັດສິນລົງໂທດ, ແຕ່ພວກທີ່ບໍ່ເຊື່ອກໍຖືກຕັດສິນລົງໂທດແລ້ວ, ເພາະລາວບໍ່ໄດ້ເຊື່ອໃນພະບຸດອົງດຽວຂອງພະເຈົ້າ. ມີກ່າວວ່າພະເຈົ້າໄດ້ຊົງຕັດສິນລົງໂທດພວກເຂົາແລ້ວ. ເຖິງແມ່ນວ່າກ່ອນທີ່ພວກເຮົາຈະໄປສະຫວັນ ແລະ ໄດ້ຍິນພະເຈົ້າຊົງກ່າວວ່າ ເຈົ້າຈົ່ງໄປນະຮົກ ແລະ ເຈົ້າຈົ່ງໄປສະຫວັນ, ພະອົງຈະສາມາດຮູ້ຈັກ ແລະ ຕັດສິນພວກເຮົາໄດ້ແນວໃດ? ພະອົງຈະຊົງຕັດສິນພວກເຮົາໂດຍພິຈາລະນາວ່າ ພວກເຮົາໄດ້ເຊື່ອໃນພະເຈົ້າຜູ້ຊົງສະເດັດມາສູ່ໂລກນີ້ໃນສະພາບເນື້ອໜັງຫຼືບໍ່? ມີບັນທຶກໄວ້ວ່າຜູ້ທີ່ບໍ່ເຊື່ອໃນພະເຢຊູຄຣິດ ຄືພະເຈົ້າຜູ້ສະເດັດມາສູ່ໂລກນີ້ໃນສະພາບເນື້ອໜັງເມື່ອ 2000 ປີກ່ອນ, ໄດ້ຖືກຕັດສິນແລ້ວຢູ່ໃນໂລກນີ້ ໂດຍບໍ່ຈຳເປັນຕ້ອງຢືນຢູ່ຕໍ່ໜ້າບັນລັງແຫ່ງການພິພາກສາໃນສະຫວັນ. ສຳລັບຜູ້ທີ່ບໍ່ເຊື່ອໃນພະເຈົ້າຜູ້ຊົງສະເດັດມາສູ່ໂລກນີ້ໃນສະພາບເນື້ອໜັງໃນສະໄໝພະວິນຍານບໍລິສຸດ ໝາຍຄວາມວ່າແນວໃດ? ເໝືອນດັ່ງກັບວ່າພວກເຂົາໄດ້ຖືກຕັດສິນໄປແລ້ວ. ນີ້ໝາຍຄວາມວ່າ ເຖິງແມ່ນວ່າເມື່ອພວກເຂົາມາຢູ່ຊ້ອງໜ້າບັນລັງແຫ່ງການພິພາກສາຂອງພະເຈົ້າ, ຄຳຕັດສິນນັ້ນກໍບໍ່ສາມາດພິກກັບໄດ້. ນີ້ແມ່ນເຫດຜົນທີ່ຄວາມເຊື່ອໃນໂລກນີ້ລ້ຳຄ່າຫຼາຍ. ແລ້ວພະເຈົ້າຜູ້ຊົງສະເດັດມາສູ່ໂລກນີ້ໃນສະພາບເນື້ອໜັງທີ່ພວກເຮົາຖືກຕັດສິນລົງໂທດແລ້ວ ຖ້າບໍ່ເຊື່ອໃນພະອົງນັ້ນຈະເປັນບຸກຄົນປະເພດໃດ? ຂໍໃຫ້ເຮົາມາເບິ່ງຂໍ້ທີ 19 ເພື່ອຊອກຫາຄຳຕອບນັ້ນ. ການຕັດສິນລົງໂທດເປັນດັ່ງນີ້, ຄວາມສະຫວ່າງໄດ້ເຂົ້າມາໃນໂລກ, ແຕ່ມະນຸດໄດ້ຮັກ, ມະນຸດຮັກຫຍັງ? ຄວາມມືດຫຼາຍກວ່າຮັກຄວາມສະຫວ່າງ, ເພາະການກະທຳຂອງເຂົາຊົ່ວ. 빛보다 무엇을 더 사랑했다고요? 어두움을 더 사랑한 것이라고 했습니다. ຂໍໃຫ້ເຮົາມາສືບຕໍ່ຊອກຫາວ່າຄວາມສະຫວ່າງທີ່ເຂົ້າມາສູ່ໂລກນີ້ເປັນສັນຍາລັກເຖິງໃຜ. ຂໍ້ທີ 20. ທຸກຄົນທີ່ກະທຳຊົ່ວ, ພວກເຂົາກຽດຊັງຫຍັງ? ສາເຫດທີ່ພວກເຂົາກຽດຊັງຄວາມສະຫວ່າງນັ້ນແມ່ນຫຍັງ? ມີບັນທຶກໄວ້ວ່າພວກເຂົາກຽດຊັງຄວາມສະຫວ່າງເພາະພວກເຂົາກະທຳຊົ່ວ. ທຸກຄົນທີ່ກະທຳຊົ່ວກໍຊັງຄວາມສະຫວ່າງ ແລະ ພວກເຂົາຈະເຮັດຫຍັງ? ພວກເຂົາຈະບໍ່ມາຫາຄວາມສະຫວ່າງ ເພາະຢ້ານວ່າການກະທຳຂອງຕົນນັ້ນຈະຖືກເປີດເຜີຍ. ຂໍ້ທີ 21. ແຕ່ພວກທີ່ກະທຳຕາມຄວາມຈິງ, ພວກເຂົາເຮັດຫຍັງ? ກໍມາຫາຄວາມສະຫວ່າງ, ເພື່ອວ່າການກະທຳຂອງຕົນໃນຄວາມເຊື່ອຟັງພະເຈົ້ານັ້ນຈະເປັນທີ່ເຫັນໄດ້ຢ່າງຈະແຈ້ງ. ເມື່ອອ່ານຕັ້ງແຕ່ໂຢຮັນ ບົດທີ 3 ຂໍ້ທີ 16 ມີບັນທຶກໄວ້ວ່າ ຜູ້ທີ່ບໍ່ເຂົ້າມາຫາຄວາມສະຫວ່າງນັ້ນເອີ້ນວ່າຜູ້ທີ່ກະທຳຊົ່ວ. ຜູ້ທີ່ກະທຳຊົ່ວກຽດຊັງຄວາມສະຫວ່າງ, ບໍ່ມັກຄວາມສະຫວ່າງ, ລັງເລໃຈທີ່ຈະເຂົ້າໃກ້ຄວາມສະຫວ່າງ ແລະ ປະຕິເສດຄວາມສະຫວ່າງ. ນີ້ແມ່ນພະປະສົງທີ່ພະເຈົ້າຊົງອອກແບບໄວ້. ຈາກນັ້ນ ຂໍໃຫ້ເຮົາມາຢືນຢັນວ່າ ຄວາມສະຫວ່າງທີ່ກ່າວມານີ້ໝາຍເຖິງຫຍັງ ໂດຍເປີດໄປໃນປຶ້ມ 1 ໂຢຮັນ ບົດທີ 1. 1 ໂຢຮັນ ບົດທີ 1 ຂໍ້ທີ 5. ຖ້ອຍຄຳທີ່ພວກເຮົາໄດ້ຍິນຈາກພະອົງ ແລະ ປະກາດແກ່ພວກເຈົ້າກໍຄືວ່າ, ພະອົງຊົງເປັນຫຍັງ? ເປັນຄວາມສະຫວ່າງ, ຢູ່ໃນພະອົງບໍ່ມີຄວາມມືດຈັກດີ. ໄດ້ບັນທຶກໄວ້ວ່າພະເຈົ້າຊົງເປັນຄວາມສະຫວ່າງ. ຖ້າພະເຈົ້າຊົງເປັນຄວາມສະຫວ່າງ, ແລ້ວພະເຢຊູຜູ້ທີ່ໄດ້ຊົງສະເດັດມາສູ່ໂລກນີ້ໃນສະພາບເນື້ອໜັງເມື່ອ 2000 ປີກ່ອນຊົງເປັນໃຜ? ອີງຕາມຂ່າວປະເສີດໂຢຮັນ ບົດທີ 1 ຂໍ້ທີ 1 ແລະ ຂໍ້ທີ 14, ພະອົງຊົງເປັນພະເຈົ້າຜູ້ທີ່ດຳລົງຢູ່ຕັ້ງແຕ່ຕົ້ນ. ເຖິງແມ່ນວ່າພະອົງໄດ້ຊົງສະເດັດມາສູ່ໂລກນີ້ໃນສະພາບເນື້ອໜັງ, ແຕ່ພະອົງຊົງເປັນພະເຈົ້າ. ເຖິງແມ່ນວ່າພະອົງຊົງເປັນຄວາມສະຫວ່າງ, ແຕ່ກໍມີຜູ້ທີ່ບໍ່ຍອມເຂົ້າມາສູ່ຄວາມສະຫວ່າງ. ພວກເຂົາໄດ້ປະຕິເສດຂ່າວປະເສີດເລື່ອງອານາຈັກທີ່ພະເຢຊູໄດ້ຊົງສັ່ງສອນ ແລະ ຍັງຮ້ອງຂຶ້ນວ່າຄຶງທີ່ໄມ້ກາງແຂນ. ພວກເຂົາທັງໝົດເປັນຄົນປະເພດໃດ? ໃນມື້ນີ້, ໂດຍຜ່ານພະຄຳຂອງຂ່າວປະເສີດໂຢຮັນບົດທີ 3, ພວກເຮົາສາມາດເຫັນໄດ້ວ່າພວກເຂົາທັງໝົດເປັນຄົນຊົ່ວ. ຄົນກະທຳຊົ່ວມີລັກສະນະແນວໃດ? ພວກເຂົາຖືກສ້າງຂຶ້ນເພື່ອໃຫ້ກຽດຊັງຄວາມສະຫວ່າງ. ດັ່ງນັ້ນ, ພວກເຂົາຕອບສະໜອງແນວໃດຕໍ່ຄວາມສະຫວ່າງ? ໄດ້ບັນທຶກໄວ້ວ່າພວກເຂົາບໍ່ມາຫາຄວາມສະຫວ່າງ. ອີງຕາມ 1 ໂຢຮັນ ບົດທີ 1 ຂໍ້ທີ 5, ຄວາມສະຫວ່າງນັ້ນບໍ່ແມ່ນສິ່ງອື່ນໃດນອກຈາກພະເຈົ້າ. ພວກເຂົາບໍ່ໄດ້ເຂົ້າມາຫາພະເຈົ້າ, ເປັນຫຍັງຈຶ່ງເປັນເຊັ່ນນັ້ນ? ພວກເຂົາຢ້ານວ່າການກະທຳຂອງພວກເຂົາຈະຖືກເປີດເຜີຍ. ດັ່ງນັ້ນ, ພວກເຂົາຈຶ່ງມັກຫຍັງຫຼາຍກວ່າຄວາມສະຫວ່າງ? ມີບັນທຶກໄວ້ວ່າພວກເຂົາຮັກຄວາມມືດຫຼາຍກວ່າຄວາມສະຫວ່າງຄືພະເຈົ້າ. ເມື່ອພະເຈົ້າຊົງເປັນຄວາມສະຫວ່າງ, ແລ້ວໃຜທີ່ຢູ່ກົງກັນຂ້າມກັບຄວາມສະຫວ່າງ? ດ້ວຍເຫດນີ້, ພວກເຂົາຈຶ່ງມັກທີ່ຈະຮ່ວມມືກັບກອງກຳລັງຂອງຊາຕານ ແລະ ອ້າແຂນຮັບຈິດວິນຍານຂອງມັນຢ່າງກະຕືລືລົ້ນ. ດ້ວຍເຫດນີ້, ພະເຈົ້າຈຶ່ງຊົງຕັດສິນວ່າ ຜູ້ທີ່ບໍ່ຍອມຮັບພະເຈົ້າຜູ້ຊົງສະເດັດມາສູ່ໂລກເປັນຄວາມສະຫວ່າງ ແລະ ບໍ່ໄດ້ຫຍັບເຂົ້າໃກ້ພະອົງ ຈະຕ້ອງປະເຊີນກັບການລົງໂທດແຫ່ງນະຮົກທີ່ນິລັນໃນທ້າຍສຸດ. ອີງຕາມການລາຍງານຂອງການວິໄຈໄດ້ລະບຸວ່າ, ການເຮັດໃຫ້ໄຟຕາມຖະໜົນສະຫວ່າງຂຶ້ນເປັນສອງເທົ່າໃນຕອນກາງຄືນ ສາມາດຫຼຸດອັດຕາການກໍ່ອາຊະຍາກຳໄດ້ເຄິ່ງໜຶ່ງ. ມັນເປັນປາກົດການທີ່ແປກປະຫຼາດຫຼາຍ. ອາຊະຍາກຳຫຼາຍຢ່າງເກີດຂຶ້ນໃນບ່ອນທີ່ມືດ. ບັນດາທ່ານ, ໃນແງ່ຂອງຄວາມຈິງເຊັ່ນດຽວກັນ, ພວກເຮົາຄວນກາຍເປັນຜູ້ທີ່ສາມາດເຂົ້າມາຫາພະເຈົ້າໄດ້ບໍ່ແມ່ນບໍ? ໃຜເປັນຄວາມສະຫວ່າງ? ຜູ້ທີ່ກະທຳຊົ່ວກຽດຊັງຄວາມສະຫວ່າງ. ດັ່ງນັ້ນ, ພວກເຂົາບໍ່ເຄີຍເຂົ້າມາສູ່ຄວາມສະຫວ່າງ. ເວົ້າອີກຢ່າງໜຶ່ງວ່າ, ພວກເຂົາບໍ່ສາມາດມີຄວາມເຊື່ອໃນພະວິນຍານ ແລະ ເຈົ້າສາວ. ຂໍໃຫ້ເຮົາມາເບິ່ງພະນິມິດບົດທີ 22 ຂໍ້ທີ 17 ນຳກັນ. ໃນບົດທີ 22 ຂໍ້ທີ 17 ມີບັນທຶກໄວ້ວ່າ, ແລ້ວພະວິນຍານ ແລະ ເຈົ້າສາວກໍກ່າວວ່າ, ພະອົງໄດ້ຊົງກ່າວຢ່າງໃດ? ມາເຖາະ. ນີ້ແມ່ນຂ່າວທີ່ວ່າພຽງແຕ່ບັນດາລູກແຫ່ງຄວາມສະຫວ່າງ ຄືບັນດາລູກຂອງພະເຈົ້າສາມາດຊົມຊື່ນຍິນດີໄດ້. ພະເຈົ້າຊົງກ່າວວ່າ, ຈົ່ງມາຫາເຮົາ, ເຂົ້າມາສູ່ຄວາມສະຫວ່າງ. ດ້ວຍຖ້ອຍຄຳກ່າວພຽງຄຳດຽວນີ້, ການຕັດສິນລະຫວ່າງສະຫວັນ ແລະ ນະຮົກໄດ້ຖືກຕັດສິນໄວ້ແລ້ວ. ຜູ້ທີ່ກະທຳຊົ່ວຈະບໍ່ມີວັນເຂົ້າມາໃກ້ຄວາມສະຫວ່າງ. ຜູ້ທີ່ເຂົ້າມາຫາພະເຈົ້າພະບິດາ ແລະ ພະເຈົ້າພະມານດາຜູ້ຊົງເປັນຄວາມສະຫວ່າງນັ້ນແມ່ນໃຜ? ພວກເຂົາເປັນລູກແຫ່ງຄວາມສະຫວ່າງ. ພະຄຳພີອະທິບາຍວ່າພວກເຂົາເປັນຜູ້ທີ່ຊົມຊື່ນຍິນດີໃນການເຂົ້າມາຫາຄວາມສະຫວ່າງ ແລະ ຍັງຄົງຢູ່ທີ່ນັ້ນ. ໃນສະໄໝນີ້ ມີສອງກຸ່ມ ຄືກຸ່ມທີ່ກະຕືລືລົ້ນທີ່ຈະຍອມຮັບພະເຈົ້າພະບິດາ ແລະ ພະເຈົ້າພະມານດາຜູ້ຊົງເປັນພະວິນຍານ ແລະ ເຈົ້າສາວ ແລະ ກຸ່ມທີ່ຕໍ່ຕ້ານທັງສອງພະອົງ. ການຕໍ່ສູ້ຝ່າຍຈິດວິນຍານກຳລັງເກີດຂຶ້ນໃນໂລກທີ່ເບິ່ງບໍ່ເຫັນ. ດັ່ງທີ່ບໍ່ສາມາດເຫັນການຜ່ານໄປຂອງເວລາໄດ້ດ້ວຍຕາຂອງພວກເຮົາ, ແຕ່ສາມາດວັດແທກການຜ່ານໄປຂອງເວລາໄດ້ດ້ວຍການປະດິດສ້າງໂມງ. ພະເຈົ້າໄດ້ຊົງສະແດງໃຫ້ພວກເຮົາເຫັນຢ່າງຊັດເຈນ ແລະ ຊົງປຸກພວກເຮົາໄປສູ່ໂລກຝ່າຍຈິດວິນຍານທີ່ເບິ່ງບໍ່ເຫັນ ໂດຍຜ່ານພະຄຳພີ ເຊິ່ງເປັນເຄື່ອງມືແຫ່ງພະຄຳຂອງພະອົງ. ພະອົງໄດ້ຊົງເຮັດໃຫ້ເຫັນຢ່າງຈະແຈ້ງວ່າໃຜຈະຕົກຢູ່ໃນການພິພາກສາ ແລະ ໃຜຈະເປັນເປົ້າໝາຍແຫ່ງຄວາມພົ້ນ. ພະເຈົ້າຜູ້ເປັນຄວາມສະຫວ່າງກຳລັງເປີດທາງຫຼາຍເສັ້ນໃຫ້ພວກເຮົາກັບໃຈໃໝ່ ແລະ ກັບຄືນສູ່ອານາຈັກສະຫວັນ. ເຖິງແມ່ນວ່າພະເຈົ້າໄດ້ຊົງເປີດທາງໃຫ້, ແຕ່ບັນດາລູກແຫ່ງຄວາມມືດມີປະຕິກິລິຍາແບບໃດ? ພວກເຂົາບໍ່ໄດ້ເຂົ້າມາສູ່ຄວາມສະຫວ່າງ. ພວກເຂົາກຽດຊັງຄວາມສະຫວ່າງ. ເພາະວ່າພວກເຂົາກຽດຊັງຄວາມສະຫວ່າງ ຈຶ່ງຫຼີກລ່ຽງບໍ່ໄດ້ທີ່ພວກເຂົາຈະກຽດຊັງຄວາມຈິງທີ່ເປັນພະຍານກ່ຽວກັບພະເຈົ້າພະບິດາ ແລະ ພະເຈົ້າພະມານດາດ້ວຍ. ດັ່ງນັ້ນ, ພວກເຂົາຈຶ່ງຖືກຕັດສິນລົງໂທດຢູ່ໃນໂລກນີ້ແລ້ວ. ກົງກັນຂ້າມ, ສຳລັບພວກເຮົາຜູ້ທີ່ມີຄວາມສຸກຢູ່ໃນການດຳລົງຊີວິດໃນຄວາມສະຫວ່າງ, ພະເຈົ້າຊົງໃຫ້ການຮັບຮອງໃນມື້ນີ້ ແລະ ມື້ອື່ນວ່າພວກເຮົາຈະເຂົ້າສູ່ອານາຈັກສະຫວັນທີ່ນິລັນ ແລະ ສືບຕໍ່ບອກພວກເຮົາວ່າ ຈົ່ງຊົມຊື່ນຍິນດີໃນການຍ່າງຢູ່ໃນຄວາມສະຫວ່າງ. ແລ້ວພະເຈົ້າຜູ້ຊົງເປັນຄວາມສະຫວ່າງໄດ້ກະກຽມ ແລະ ສ້າງເສັ້ນທາງແບບໃດ ເມື່ອພະອົງໄດ້ຊົງສະເດັດມາສູ່ໂລກນີ້ເມື່ອ 2000 ປີກ່ອນ? ຂໍໃຫ້ເຮົາມາເບິ່ງໃນໂຢຮັນບົດທີ 12 ຂໍ້ທີ 46. ນີ້ແມ່ນຂໍ້ຄວາມດຽວກັນກັບທີ່ພວກເຮົາໄດ້ເຫັນກ່ອນໜ້ານີ້ໃນ 1 ໂຢຮັນບົດທີ 1 ຂໍ້ທີ 5 ພະເຈົ້າເປັນຄວາມສະຫວ່າງ. ເຮົາເປັນຄວາມສະຫວ່າງທີ່ໄດ້ເຂົ້າມາໃນໂລກນີ້ ເພື່ອທຸກຄົນທີ່ເຊື່ອໃນເຮົາຈະບໍ່ຢູ່ໃນຄວາມມືດ. ພະເຈົ້າໄດ້ຊົງສະເດັດມາສູ່ໂລກນີ້ໃນສະພາບເນື້ອໜັງເປັນຄວາມສະຫວ່າງ, ແຕ່ຄວາມມືດໄດ້ປະຕິເສດພະອົງ ເພາະຢ້ານວ່າການກະທຳຂອງພວກເຂົາຈະຖືກເປີດເຜີຍ. ໃນມື້ນີ້, ເມື່ອພວກເຮົາປະກາດຄວາມຈິງ ແລະ ແຈ້ງໃຫ້ຮູ້ກ່ຽວກັບພະເຈົ້າພະບິດາ ແລະ ພະເຈົ້າພະມານດາຜູ້ຊົງເປັນຄວາມສະຫວ່າງທີ່ຊົງສະເດັດມາສູ່ໂລກນີ້, ມີຄົນທີ່ກຽດຊັງ ແລະ ລັງກຽດພະອົງໂດຍບໍ່ມີເຫດຜົນ. ເປັນຫຍັງຈຶ່ງເປັນເຊັ່ນນັ້ນ? ໂດຍທຳມະຊາດແລ້ວ ພວກເຂົາມີແນວໂນ້ມທີ່ຈະກຽດຊັງຄວາມສະຫວ່າງ. ກົງກັນຂ້າມ, ການທີ່ພວກເຮົາຢູ່ທີ່ນີ້ໃນມື້ນີ້ເປັນຫຼັກຖານວ່າພວກເຮົາຮັກຄວາມສະຫວ່າງ, ຊົມຊື່ນຍິນດີໃນຄວາມສະຫວ່າງ ແລະ ມີຄວາມສຸກໃນການອາໄສຢູ່ໃນຄວາມສະຫວ່າງ. ດັ່ງນັ້ນ, ດັ່ງທີ່ໄດ້ກ່າວໄວ້ໃນຂໍ້ທີ 46, ເຮົາເປັນຄວາມສະຫວ່າງທີ່ໄດ້ເຂົ້າມາໃນໂລກນີ້ ເພື່ອທຸກຄົນທີ່ເຊື່ອໃນເຮົາ, ນັ້ນແມ່ນຜູ້ທີ່ເຊື່ອໃນພະເຈົ້າຜູ້ທີ່ໄດ້ສະເດັດມາສູ່ໂລກນີ້ໃນສະພາບເນື້ອໜັງ ຈະບໍ່ຢູ່ໃນຄວາມມືດ. ຖ້າຜູ້ໃດຜູ້ໜຶ່ງຍິນຖ້ອຍຄຳຂອງເຮົາ ແລະ ບໍ່ຖືຮັກສາຖ້ອຍຄຳເຫຼົ່ານັ້ນ, ເຮົາຈະບໍ່ຕັດສິນຜູ້ນັ້ນ. ເຮົາບໍ່ໄດ້ມາເພື່ອຕັດສິນໂລກ, ແຕ່ມາເພື່ອຊ່ວຍໂລກໃຫ້ພົ້ນ. ພວກທີ່ປະຕິເສດເຮົາ ແລະ ບໍ່ຮັບເອົາຖ້ອຍຄຳຂອງເຮົາ ກໍມີສິ່ງຕັດສິນເຂົາແລ້ວ. ຖ້ອຍຄຳທີ່ເຮົາໄດ້ກ່າວນັ້ນແຫຼະຈະຕັດສິນຜູ້ນັ້ນໃນມື້ສຸດທ້າຍ. ບັນດາທ່ານ, ພະເຈົ້າພະບິດາ ແລະ ພະເຈົ້າພະມານດາຜູ້ຊົງສະເດັດມາສູ່ໂລກນີ້ໃນສະພາບເນື້ອໜັງໃນຖານະພະວິນຍານ ແລະ ເຈົ້າສາວຊົງກ່າວຫຍັງ? ເມື່ອກີ້ນີ້ ພວກເຮົາໄດ້ເຫັນເຫດການໃນພະນິມິດບົດທີ 22 ຂໍ້ທີ 17 ທີ່ພະອົງຊົງກ່າວວ່າ, ມາເທາະ, ນັ້ນແມ່ນຄຳສັ່ງທີ່ໃຫ້ເຂົ້າມາສູ່ຄວາມສະຫວ່າງ ບໍ່ແມ່ນບໍ? ແຕ່ຜູ້ຄົນບໍ່ໄດ້ເຂົ້າມາສູ່ຄວາມສະຫວ່າງ. ເຫດຜົນນັ້ນແມ່ນຫຍັງ? ເນື່ອງຈາກພວກເຂົາຢູ່ໃນຄວາມມືດ, ພວກເຂົາຈຶ່ງຮັກຄວາມມືດຫຼາຍກວ່າ ແລະ ບໍ່ຕ້ອງການເຂົ້າມາສູ່ຄວາມສະຫວ່າງ. ເພາະວ່າເມື່ອພວກເຂົາເຂົ້າມາສູ່ຄວາມສະຫວ່າງ, ການກະທຳທີ່ໜ້າອັບອາຍຂອງພວກເຂົາຈະຖືກເປີດເຜີຍ. ກົງກັນຂ້າມ, ພວກເຮົາດີໃຈໃນການເຂົ້າມາສູ່ຄວາມສະຫວ່າງ ແລະ ຊົມຊື່ນຍິນດີໃນຄວາມສະຫວ່າງ, ເພາະວ່າພະເຈົ້າຊົງພໍໃຈ ແລະ ປີຕິຍິນດີໃນການກະທຳທັງໝົດຂອງພວກເຮົາ, ດັ່ງທີ່ໄດ້ກ່າວໄວ້ຢ່າງຊັດເຈນໃນຂ່າວປະເສີດໂຢຮັນ. ຈາກນັ້ນ, ຂໍໃຫ້ເຮົາເປີດໄປໃນເຮັບເຣີບົດທີ 5 ເພື່ອເບິ່ງວ່າລະບົບແຫ່ງຄວາມຈິງໃດທີ່ໃຫ້ພໍໃຈແດ່ພະເຈົ້າຜູ້ທີ່ໄດ້ຊົງສະເດັດມາສູ່ໂລກນີ້ເປັນແສງສະຫວ່າງເມື່ອ 2000 ປີກ່ອນ. ບັດນີ້, ພະເຈົ້າຊົງເຮັດໃຫ້ເຮົາສາມາດເບິ່ງເຫັນສິ່ງທີ່ບໍ່ສາມາດເຫັນໄດ້ດ້ວຍຕາຂອງພວກເຮົາ. ຂໍໃຫ້ເຮົາມາກວດເບິ່ງບ່ອນທີ່ພະເຈົ້າໄດ້ຊົງສະແດງໃຫ້ເຫັນວ່າພວກເຮົາເປັນລູກຂອງພະອົງຫຼືບໍ່. ເຮັບເຣີບົດທີ 5 ຂໍ້ທີ 6. ພະອົງຍັງໄດ້ກ່າວໃນຕອນອື່ນອີກວ່າ, ເຈົ້າຈະໄດ້ເປັນປະໂລຫິດຕະຫຼອດໄປ, ຕາມລະບຽບການໃດ? ຕາມລະບຽບການຂອງເມນຄີເຊເດັກ. ຂໍໃຫ້ມາເບິ່ງໃນຂໍ້ທີ 7. ໃນຊີວິດຂອງພະອົງເທິງແຜ່ນດິນໂລກນີ້, ພະເຢຊູໄດ້ອ້ອນວອນ ແລະ ທູນຂໍດ້ວຍນ້ຳຕາຫຼັ່ງໄຫຼນຳພະເຈົ້າ, ຜູ້ທີ່ສາມາດຊ່ວຍພະອົງໃຫ້ພົ້ນຈາກຄວາມຕາຍໄດ້. ເພາະພະອົງເປັນຜູ້ຖ່ອມຕົວ ແລະ ອຸທິດຕົນ, ພະເຈົ້າຈຶ່ງສະດັບຮັບຟັງພະອົງ. ແຕ່ເຖິງແມ່ນວ່າພະອົງເປັນພະບຸດຂອງພະເຈົ້າກໍຕາມ, ໃຜເປັນພະບຸດ? ນັ້ນແມ່ນພະເຢຊູ. ພະອົງກໍໄດ້ຮຽນຮູ້ເຊື່ອຟັງໂດຍທາງຄວາມທົນທຸກທໍລະມານ. ເມື່ອພະອົງໄດ້ເຖິງທີ່ສຳເລັດແລ້ວ, ພະອົງກໍໄດ້ເປັນບໍ່ເກີດແຫ່ງຄວາມພົ້ນອັນຕະຫຼອດໄປສຳລັບທຸກຄົນທີ່ເຊື່ອຟັງພະອົງ. ແລະ ພະເຈົ້າກໍໄດ້ຕັ້ງພະອົງໃຫ້ເປັນຫຍັງ? ປະໂລຫິດໃຫຍ່ຕາມລະບຽບການຂອງເມນຄີເຊເດັກ. ພະເຈົ້າໄດ້ຊົງປຸກພວກເຮົາໃຫ້ຮູ້ວ່າພະເຈົ້າໄດ້ຊົງຕັ້ງພະເຢຊູໃຫ້ເປັນປະໂລຫິດໃຫຍ່ຕາມລະບຽບການຂອງເມນຄີເຊເດັກ. ຈາກນັ້ນໂດຍຜ່ານຄຳສອນກ່ຽວກັບເມນຄີເຊເດັກ, ພວກເຮົາຕ້ອງສຳນຶກວ່າພວກເຮົາກຳລັງດຳລົງຊີວິດຢູ່ໃນຄວາມສະຫວ່າງ ຫຼື ດຳລົງຊີວິດຢູ່ໃນຄວາມມືດ. ເນື່ອງຈາກພະເຢຊູຜູ້ຊົງເປັນຄວາມສະຫວ່າງໄດ້ຖືກຕັ້ງໃຫ້ເປັນປະໂລຫິດໃຫຍ່ຕາມລະບຽບການຂອງເມນຄີເຊເດັກ, ພວກເຮົາກໍຈະຕ້ອງມີຄວາມສຸກໃນການດຳລົງຊີວິດໃນລະບຽບການຂອງເມນຄີເຊເດັກເຊັ່ນກັນ, ຖ້າພວກເຮົາປາດຖະໜາທີ່ຈະດຳລົງຊີວິດຢູ່ໃນຄວາມສະຫວ່າງ. ຢ່າງໃດກໍຕາມ, ຜູ້ຄົນໃນໂລກອ້າງວ່າຂ້ອຍໄດ້ອ່ານພະຄຳພີ, ແຕ່ໄດ້ລະເວັ້ນພາກສ່ວນທັງໝົດເຫຼົ່ານີ້. ນີ້ແມ່ນເລື່ອງແປກແທ້ໆ. ດ້ວຍການປາກົດຕົວຂອງຄຳໝັ້ນສັນຍາໃໝ່, ຄວາມອັບອາຍຂອງພວກເຂົາກຳລັງຖືກເປີດເຜີຍບໍ່ແມ່ນບໍ? ເປັນທີ່ຈະແຈ້ງວ່າການນະມັດສະການວັນອາທິດບໍ່ແມ່ນຄຳສັ່ງສອນຂອງພະເຈົ້າ. ພ້ອມທັງມີການເປີດເຜີຍອີກວ່າວັນຄຣິດສະມາດບໍ່ແມ່ນຄຳສັ່ງສອນຂອງພະເຈົ້າ. ມັນຍັງເປັນທີ່ຈະແຈ້ງວ່າໄມ້ກາງແຂນກໍບໍ່ແມ່ນຄຳສັ່ງສອນຂອງພະເຈົ້າເຊັ່ນດຽວກັນ. ເນື່ອງຈາກພະຄຳພີເປີດເຜີຍວ່າພິທີນະມັດສະການທັງໝົດທີ່ພວກເຂົາປະຕິບັດຕາມນັ້ນ ແທ້ຈິງແລ້ວເປັນພິທີນະມັດສະການແກ່ພະເຈົ້ານອກສາສະໜາ ແລະ ບໍ່ກ່ຽວຂ້ອງກັບພະເຈົ້າ. ດັ່ງນັ້ນ, ການໄດ້ຍິນພະຄຳຂອງພະເຈົ້າຈຶ່ງເປັນເລື່ອງທີ່ບໍ່ສະບາຍໃຈຢ່າງຍິ່ງສຳລັບພວກເຂົາ. ນັ້ນແມ່ນເຫດຜົນທີ່ພວກເຂົາຂັດຂວາງ ແລະ ແຊກແຊງ ເພື່ອປ້ອງກັນບໍ່ໃຫ້ຄວາມຈິງກາຍເປັນທີ່ຮູ້ຈັກຢ່າງກວ້າງຂວາງ. ເມື່ອເຂົ້າມາສູ່ຄວາມສະຫວ່າງ, ຂ້ອຍໄດ້ເຂົ້າໃຈວ່າການນະມັດສະການໃນວັນອາທິດທີ່ຂ້ອຍເຄີຍປະຕິບັດມາກ່ອນໜ້ານັ້ນແມ່ນບໍ່ມີປະໂຫຍດ. ການປະຕິບັດຕາມວັນຄຣິດສະມາດກໍບໍ່ມີປະໂຫຍດເຊັ່ນກັນ. ຂ້ອຍໄດ້ຂາບໄຫວ້ໄມ້ກາງແຂນ, ຮູບເຄົາລົບມາໂດຍຕະຫຼອດ. ສິ່ງທັງໝົດນີ້ໄດ້ຖືກເປີດເຜີຍເມື່ອພວກເຂົາເຂົ້າມາສູ່ຄວາມສະຫວ່າງ. ດັ່ງນັ້ນ, ພະຄຳພີສະບັບພາສາອັງກິດຈຶ່ງສະແດງໃຫ້ເຫັນຢ່າງຊັດເຈນວ່າພະເຈົ້າຊົງຕັ້ງລະບຽບການຂອງເມນຄີເຊເດັກດ້ວຍພະອົງເອງ. ແລະ ພະເຈົ້າກໍໄດ້ຕັ້ງພະອົງ, ພະເຢຊູ, ໃຫ້ເປັນປະໂລຫິດໃຫຍ່ຕາມລະບຽບການຂອງເມນຄີເຊເດັກ. ພະອົງໄດ້ຮັບຕຳແໜ່ງນີ້ໂດຍກົງຈາກພະເຈົ້າ. ຈາກນັ້ນ, ຂໍໃຫ້ເຮົາມາຊອກຫາລະບຽບການຂອງເມນຄີເຊເດັກໂດຍເປີດໄປໃນປະຖົມມະການບົດທີ 14. ປະຖົມມະການບົດທີ 14 ຂໍ້ທີ 17. ເມື່ອອັບລາມກັບຄືນມາແຕ່ສູ້ຮົບ ແລະ ຊະນະເຈົ້າເຄໂດລາໂອມີ ແລະ ພັນທະມິດ, ກະສັດແຫ່ງນະຄອນໂຊໂດມກໍອອກມາຕ້ອນຮັບເພິ່ນຢູ່ທີ່ຮ່ອມພູຊາເວ, ມີຊື່ອີກວ່າຮ່ອມພູຂອງກະສັດ. ແລ້ວເຈົ້າເມນຄີເຊເດັກ ຜູ້ທີ່ເປັນກະສັດແຫ່ງນະຄອນຊາເລັມທັງເປັນ, ເພິ່ນເປັນຫຍັງ? ປະໂລຫິດຂອງພະເຈົ້າອົງສູງສຸດກໍເອົາ. ເພິ່ນໄດ້ນຳເອົາຫຍັງມາ? ປະໂລຫິດຊື່ເມນຄີເຊເດັກໄດ້ນຳເອົາຫຍັງມາ? ເຂົ້າຈີ່ກັບເຫຼົ້າອະງຸ່ນໃຫ້ອັບລາມ ແລະ ອວຍພອນເພິ່ນ. ເພິ່ນໄດ້ເອົາເຂົ້າຈີ່ ແລະ ເຫຼົ້າອະງຸ່ນມາເພື່ອອວຍພອນແກ່ອັບລາຮາມ ແລະ ເພິ່ນໄດ້ປະຕິບັດໜ້າທີ່ເປັນປະໂລຫິດຂອງພະເຈົ້າອົງສູງສຸດ. ຂໍ້ທີ 19. ໂດຍກ່າວວ່າ, ຂໍໃຫ້ພະເຈົ້າອົງຍິ່ງໃຫຍ່ ແລະ ສູງສຸດ, ຜູ້ທີ່ສ້າງໂລກມະນຸດເຮົາທັງສະຫວັນຊັ້ນຟ້າ, ຈົ່ງຫັນມາອວຍພອນໃຫ້ອັບລາມເຖີດທ່ານ, ສາທຸການແດ່ພະເຈົ້າຜູ້ທີ່ໃຫ້ຜາບແຜ່ເຫຼົ່າສັດຕູ. ແລ້ວອັບລາມກໍໄດ້ຖວາຍໜຶ່ງສ່ວນສິບໃນສິ່ງຂອງທັງໝົດ, ເຊິ່ງເພິ່ນໄດ້ມາຈາກການສູ້ຮົບນັ້ນ, ໃຫ້ແກ່ເມນຄີເຊເດັກ. ນີ້ແມ່ນເຫດການທຳອິດຂອງການຖວາຍໜຶ່ງສ່ວນສິບ. ໂດຍປົກກະຕິແລ້ວ, ຄວນມອບໜຶ່ງສ່ວນສິບໃຫ້ແກ່ໃຜ? ໜຶ່ງສ່ວນສິບຈະຕ້ອງຖືກມອບໃຫ້ແກ່ພະເຈົ້າ, ແຕ່ພວກເຮົາເຫັນຢູ່ໃນປະຖົມມະການບົດທີ 14 ວ່າ ອັບລາຮາມໄດ້ມອບໜຶ່ງສ່ວນສິບໃນສິ່ງຂອງທັງໝົດ, ເຊິ່ງເພິ່ນໄດ້ມາໃຫ້ແກ່ເມນຄີເຊເດັກ. ໄດ້ມີກ່າວໄວ້ວ່າແມ່ນໃຜເປັນປະໂລຫິດໃຫຍ່ຕາມລະບຽບການຂອງເມນຄີເຊເດັກ. ພະຄຳພີໄດ້ພິຍານວ່ານັ້ນແມ່ນພະເຢຊູຜູ້ຊົງເປັນພະເຈົ້າພະບຸດ, ອີງຕາມພະເຈົ້າສາມພະພາກໃນອົງດຽວກັນ. ພະເຈົ້າຜູ້ຊົງສະເດັດມາສູ່ໂລກເປັນຄວາມສະຫວ່າງໄດ້ປະຕິບັດໜ້າທີ່ເປັນປະໂລຫິດໃຫຍ່ຕາມລະບຽບການຂອງເມນຄີເຊເດັກ. ປະເພນີຕ່າງໆ ເຊັ່ນ ການນະມັດສະການໃນວັນອາທິດ ແລະ ວັນຄຣິສມາດໃນທຸກມື້ນີ້ໄດ້ຖືກສ້າງຕັ້ງຂຶ້ນໂດຍປະໂລຫິດໃຫຍ່ຂອງພະຕາເວັນ ຄືຈັກກະພັດໂລມ ໂດຍການຮ່ວມກັບຄຣິສຕະຈັກກາໂຕລິກ. ຢ່າງໃດກໍຕາມ, ພະເຢຊູຊົງບໍ່ເຄີຍເປັນປະໂລຫິດໃຫຍ່ທີ່ປະຕິບັດຕາມປະເພນີດັ່ງກ່າວ, ແຕ່ຊົງເປັນປະໂລຫິດໃຫຍ່ທີ່ໄດ້ນຳພາລະບຽບການຂອງເມນຄີເຊເດັກ. ເຄື່ອງຖວາຍແບບໃດທີ່ພະເຈົ້າຈະຊົງພໍໃຈ? ແມ່ນເຄື່ອງຖວາຍບູຊາຂອງອາເບນ ຫຼື ຂອງກາອິນ? ແມ່ນເຄື່ອງຖວາຍບູຊາຂອງເມນຄີເຊເດັກ ຫຼື ຂອງພະຕາເວັນ? ແນ່ນອນວ່າພະອົງຊົງພໍໃຈກັບເຄື່ອງຖວາຍບູຊາຂອງເມນຄີເຊເດັກ. ດ້ວຍເຫດນີ້, ພະເຈົ້າຈຶ່ງໄດ້ສະເດັດມາສູ່ໂລກນີ້ ເພື່ອສັ່ງສອນເລື່ອງນັ້ນດ້ວຍພະອົງເອງ, ບໍ່ແມ່ນບໍ? ເມນຄີເຊເດັກໄດ້ນຳເອົາເຂົ້າຈີ່ ແລະ ເຫຼົ້າອະງຸ່ນມາ ແລະ ອວຍພອນອັບລາຮາມ. ນັ້ນແມ່ນສະໄໝທີ່ບັນດາປະໂລຟິດຈຳນວນຫຼາຍໄດ້ຫຼັ່ງໄວ້ເລືອດຂອງສັດ ແລະ ຖວາຍເຄື່ອງບູຊາ ແລະ ການນະມັດສະການພະເຈົ້າດ້ວຍເລືອດຂອງເຄື່ອງຖວາຍບູຊານັ້ນ. ຢ່າງໃດກໍຕາມ, ເມນຄີເຊເດັກໄດ້ດຳເນີນການນະມັດສະການທີ່ເປັນເອກະລັກດ້ວຍເຂົ້າຈີ່ ແລະ ເຫຼົ້າອະງຸ່ນເທົ່ານັ້ນ, ແມ່ນແຕ່ໃນສະໄໝນັ້ນ. ຈາກນັ້ນ, ຂໍໃຫ້ເຮົາມາເບິ່ງວ່າພະເຢຊູຄຣິດພະເຈົ້າຂອງພວກເຮົາຜູ້ທີ່ໄດ້ສະເດັດມາເປັນຄວາມສະຫວ່າງນັ້ນ ໄດ້ຊົງສັ່ງສອນກ່ຽວກັບລະບຽບການແຫ່ງການຖວາຍເຂົ້າຈີ່ ແລະ ເຫຼົ້າອະງຸ່ນໃນພະຄຳພີໃໝ່ຢ່າງໃດ ໂດຍເປີດໄປໃນມັດທາຍ ບົດທີ 26 ຂໍ້ທີ 17. ໃນມື້ທີໜຶ່ງຂອງເທດສະການກິນເຂົ້າຈີ່ບໍ່ມີເຊື້ອແປ້ງ, ພວກສາວົກໄດ້ມາຫາພະເຢຊູ ແລະ ຖາມພະອົງວ່າ, ທ່ານຢາກໃຫ້ພວກຜູ້ຂ້າຈັດແຈງອາຫານປັດສະຄາສຳລັບທ່ານຢູ່ທີ່ໃດ? ຈົ່ງເຂົ້າໄປຫາຄົນໜຶ່ງຢູ່ໃນກຸງ, ພະອົງຕອບເຂົາ ແລະ ບອກລາວວ່າ, ອາຈານບອກວ່າ, ເວລາຂອງເຮົາໃກ້ເຂົ້າມາແລ້ວ, ພວກສາວົກຂອງເຮົາກັບເຮົາຈະສະຫຼອງປັດສະຄາທີ່ບ້ານຂອງເຈົ້າ. ພວກສາວົກກໍປະຕິບັດຕາມທີ່ພະເຢຊູໄດ້ບອກພວກຕົນ ແລະ ໄດ້ຈັດແຈງອາຫານປັດສະຄາ. ຂໍໃຫ້ໄປຕໍ່ໃນຂໍ້ທີ 26. ນີ້ແມ່ນຖ້ອຍຄຳທີ່ກ່າວໄວ້ໃນຄືນປັດສະຄາດຽວກັນນັ້ນບໍ່ແມ່ນບໍ? ຂະນະທີ່ພວກເຂົາຍັງກິນຢູ່ນັ້ນ, ພະເຢຊູກໍຈັບເອົາເຂົ້າຈີ່ຂຶ້ນມາ ແລະ ອ້ອນວອນຂອບພະຄຸນ. ພະອົງຫັກເຂົ້າຈີ່ນັ້ນ ແລະ ຍື່ນໃຫ້ພວກສາວົກ. ພະອົງກ່າວແກ່ພວກເຂົາວ່າ, ຈົ່ງຮັບເອົາກິນເຖີດ, ນີ້ແຫຼະແມ່ນກາຍຂອງເຮົາ. ແລ້ວພະອົງກໍຈັບເອົາຈອກຂຶ້ນມາຂອບຄຸນພະເຈົ້າ. ສິ່ງທີ່ບັນຈຸຢູ່ໃນຈອກນັ້ນແມ່ນຫຍັງ? ນັ້ນແມ່ນເຫຼົ້າອະງຸ່ນ, ແຕ່ເຫຼົ້າອະງຸ່ນຂອງມື້ນີ້ແມ່ນແຕກຕ່າງຈາກເຫຼົ້າອະງຸ່ນທົ່ວໄປທີ່ຜູ້ຄົນດື່ມ. ນັ້ນແມ່ນເຫຼົ້າອະງຸ່ນປະເພດໃດ? ນັ້ນແມ່ນເຫຼົ້າອະງຸ່ນແຫ່ງປັດສະຄາ. ແລະ ຍື່ນໃຫ້ພວກເຂົາ. ພະອົງກ່າວວ່າ, ພວກທ່ານທຸກຄົນຈົ່ງດື່ມເຖີດ. ນີ້ແຫຼະແມ່ນເລືອດຂອງເຮົາ, ເຊິ່ງຫຼັ່ງໄຫຼອອກສຳລັບຄົນເປັນອັນມາກ, ເພື່ອການບາບຈະໄດ້ຮັບອະໄພ. ພະເຈົ້າປະທັບຕາຄຳໝັ້ນສັນຍາຂອງພະອົງດ້ວຍເລືອດນີ້. ດັ່ງທີ່ເມນຄີເຊເດັກໄດ້ອວຍພອນອັບລາຮາມດ້ວຍພະພອນທາງຝ່າຍກາຍໂດຍຜ່ານເຂົ້າຈີ່ ແລະ ເຫຼົ້າອະງຸ່ນ. ຄຳໝັ້ນສັນຍາຫຍັງທີ່ພະເຢຊູຄຣິດໄດ້ຊົງກະທຳເພື່ອສຳເລັດຕາມລະບຽບການປະໂລຫິດແຫ່ງເມນຄີເຊເດັກຝ່າຍຈິດວິນຍານ ໂດຍສ້າງຕັ້ງຂຶ້ນຜ່ານເຂົ້າຈີ່ ແລະ ເຫຼົ້າອະງຸ່ນ? ຂໍ້ຄວາມນີ້ຖືກເອີ້ນອີກຢ່າງໜຶ່ງວ່າ Nuevo Pacto ໃນພະຄຳພີພາສາເອສປາຍໂຍນ, ເຊິ່ງໝາຍເຖິງຄຳໝັ້ນສັນຍາໃໝ່. ພະຄຳພີພາສາເກົາຫຼີກໍໄດ້ກ່າວໄວ້ຢ່າງຈະແຈ້ງວ່າເປັນຄຳໝັ້ນສັນຍາໃໝ່ໃນປຶ້ມລູກາບົດທີ 22. ໃນທ້າຍສຸດ, ພວກເຮົາກໍສາມາດເຫັນໄດ້ວ່າຄວາມຈິງແຫ່ງຄຳໝັ້ນສັນຍາໃໝ່ເປັນເນື້ອແທ້ຂອງລະບຽບການຂອງເມນຄີເຊເດັກ. ດັ່ງທີ່ເມນຄີເຊເດັກໄດ້ອວຍພອນອັບລາຮາມດ້ວຍພະພອນທາງຝ່າຍກາຍໂດຍຜ່ານເຂົ້າຈີ່ ແລະ ເຫຼົ້າອະງຸ່ນ, ພະເຢຊູຄຣິດຜູ້ຊົງເປັນເມນຄີເຊເດັກຝ່າຍຈິດວິນຍານ ກໍໄດ້ຊົງອວຍພະພອນພວກເຮົາດ້ວຍພະພອນຫຍັງໂດຍຜ່ານເຂົ້າຈີ່ ແລະ ເຫຼົ້າອະງຸ່ນ? ອີງຕາມໂຢຮັນບົດທີ 6, ຖ້າພວກເຮົາກິນເນື້ອກາຍຂອງບຸດມະນຸດ ແລະ ດື່ມເລືອດຂອງພະອົງ ຈະມີຫຍັງຢູ່ໃນພວກເຮົາ? ພະເຢຊູກ່າວວ່າພວກເຮົາຈະໄດ້ຮັບຊີວິດນິລັນ ຄືພະພອນທີ່ສຳຄັນທີ່ສຸດ. ເພື່ອຈຸດປະສົງນີ້, ພະເຈົ້າຈຶ່ງໄດ້ຊົງສະເດັດມາສູ່ໂລກນີ້ເປັນຄວາມສະຫວ່າງ ແລະ ໄດ້ຊົງຕັ້ງຄວາມຈິງແຫ່ງຄວາມສະຫວ່າງໄວ້ໃນໂລກນີ້. ນັ້ນແມ່ນເຫດຜົນທີ່ພວກເຮົາພັນລະນາເຖິງຄວາມຈິງ ແລະ ພະເຈົ້າວ່າເປັນຄວາມສະຫວ່າງ. ນັ້ນກໍເພາະວ່າມັນເປັນຄວາມຈິງທີ່ຕັ້ງຂຶ້ນໂດຍພະເຈົ້າ. ແລ້ວໃຜແມ່ນປະຊາຊົນຜູ້ທີ່ຊົມຊື່ນຍິນດີ, ຫຍັບເຂົ້າມາໃກ້ ແລະ ຢູ່ໃນຄວາມຈິງແຫ່ງຄຳໝັ້ນສັນຍາໃໝ່ ເຊິ່ງເປັນຄວາມສະຫວ່າງ? ໃນໂຢຮັນບົດທີ 3 ໄດ້ລະບຸໄວ້ຢ່າງຊັດເຈນວ່າ ຜູ້ທີ່ຢູ່ໃນຄວາມມືດແມ່ນຜູ້ທີ່ກະທຳຊົ່ວ, ກຽດຊັງຄວາມສະຫວ່າງ ແລະ ບໍ່ຍິນດີກັບການເຂົ້າມາສູ່ຄວາມສະຫວ່າງ. ພະເຈົ້າຊົງຈຳແນກພວກເຂົາຢ່າງຈະແຈ້ງດ້ວຍລັກສະນະເຫຼົ່ານີ້. ນີ້ເປັນເກນທີ່ສຳຄັນໃນການພິພາກສາຂອງພະເຈົ້າ ເພື່ອຈຳແນກລະຫວ່າງຜູ້ທີ່ຈະໄປສະຫວັນ ແລະ ຜູ້ທີ່ຈະບໍ່ໄດ້ໄປ. ຈະເປັນແນວໃດຖ້າບໍ່ມີໂມງ? ຈະເປັນແນວໃດຖ້າບໍ່ມີການເຄື່ອນທີ່ຂອງດວງອາທິດ ແລະ ດວງຈັນ? ຖ້າເປັນເຊັ່ນນັ້ນ, ພວກເຮົາຈະບໍ່ສາມາດຮູ້ສຶກເຖິງການຜ່ານໄປຂອງເວລາ. ພວກເຮົາບໍ່ສາມາດຮັບຮູ້ໄດ້. ກໍເຊັ່ນດຽວກັນ, ຖ້າບໍ່ມີພະຄຳພີ, ພວກເຮົາຈະບໍ່ສາມາດກວດພົບສະພາບຝ່າຍຈິດວິນຍານຂອງພວກເຮົາໄດ້ເລີຍ. ມີການຜ່ານໄປຂອງເວລາ, ແຕ່ບໍ່ມີເຄື່ອງມືໃດທີ່ຈະພິສູດມັນໄດ້. ເມື່ອໂມງຖືກປະດິດຂຶ້ນ, ຜູ້ຄົນໄດ້ເວົ້າວ່າ, ໂອ້, ເວລາຜ່ານໄປເປັນເດືອນແລ້ວບໍ? ເດືອນສິງຫາຜ່ານໄປແລ້ວບໍ? ນັ້ນແມ່ນສິ່ງທີ່ຜູ້ຄົນໄດ້ຮູ້ຈັກບໍ່ແມ່ນບໍ? ຖ້າບໍ່ມີລະບົບດັ່ງກ່າວ, ພວກເຮົາຈະບໍ່ຮູ້ແມ່ນແຕ່ອາຍຸຂອງພວກເຮົາ. ໂດຍທີ່ພະຄຣິດຜູ້ຊົງເປັນຄວາມສະຫວ່າງໄດ້ຊົງສະເດັດມາສູ່ໂລກນີ້ ແລະ ຊົງຕັ້ງຄວາມຈິງປັດສະຄາແຫ່ງຄຳໝັ້ນສັນຍາໃໝ່ ໃນຖານະປະໂລຫິດໃຫຍ່ຕາມລະບຽບການຂອງເມນຄີເຊເດັກ. ພະອົງໄດ້ຊົງເຮັດຫຍັງຢ່າງຊັດເຈນແກ່ຜູ້ທີ່ມີຄວາມສຸກໃນການດຳລົງຊີວິດໃນຄວາມສະຫວ່າງ ແລະ ຜູ້ທີ່ເປັນຂອງຄວາມມືດ? ພະເຈົ້າໄດ້ຊົງຈຳແນກລະຫວ່າງພວກເຂົາຢ່າງຊັດເຈນ. ຈາກນັ້ນ, ຂໍໃຫ້ເຮົາມາເບິ່ງພະຄຳກ່ຽວກັບຄວາມຈິງແຫ່ງຄຳໝັ້ນສັນຍາໃໝ່ທີ່ໄດ້ຊົງປະທານໃຫ້ໃນຂ່າວປະເສີດລູກາ. ຂໍໃຫ້ເຮົາມາເບິ່ງລູກາບົດທີ 22 ຂໍ້ທີ 7. ຂໍໃຫ້ເບິ່ງຂໍ້ທີ 7. ພໍເຖິງເທດສະການເຂົ້າຈີ່ບໍ່ມີເຊື້ອແປ້ງ, ເມື່ອມີການຂ້າແກະສຳລັບອາຫານປັດສະຄາ, ພະເຢຊູກໍໃຊ້ເປໂຕກັບໂຢຮັນໄປ ແລະ ໃຫ້ຄຳແນະນຳວ່າ, ຈົ່ງໄປຈັດແຈງອາຫານປັດສະຄາສຳລັບພວກເຮົາໃຫ້ຮຽບຮ້ອຍ. ຂໍໃຫ້ເບິ່ງຂໍ້ທີ 19. ແລ້ວພະອົງກໍຈັບເອົາເຂົ້າຈີ່ຂຶ້ນມາຂອບຄຸນພະເຈົ້າ, ເມື່ອພະອົງຫັກເຂົ້າຈີ່ນັ້ນແລ້ວຈຶ່ງຍື່ນໃຫ້ພວກສາວົກ ແລະ ກ່າວວ່າ, ນີ້ແຫຼະແມ່ນກາຍຂອງເຮົາ, ເຊິ່ງເປັນເຄື່ອງບູຊາແກ່ພະເຈົ້າເພື່ອທ່ານທັງຫຼາຍ. ຈົ່ງເຮັດຢ່າງນີ້ໃຫ້ເປັນທີ່ລະນຶກເຖິງເຮົາ. ເມື່ອກິນເຂົ້າແລ້ວ, ພະອົງກໍຈັບເອົາຈອກຂຶ້ນມາ ແລະ ເຮັດຢ່າງດຽວກັນ, ໂດຍກ່າວວ່າ, ຈອກນີ້ເປັນຄຳໝັ້ນສັນຍາໃໝ່ຂອງພະເຈົ້າ, ເຊິ່ງໃຊ້ເລືອດຂອງເຮົາປະທັບຕາ, ຄືເລືອດທີ່ຫຼັ່ງໄຫຼເພື່ອທ່ານທັງຫຼາຍ. ແນ່ນອນວ່າພະເຈົ້າໄດ້ຊົງສ້າງຕັ້ງລະບຽບການຂອງເມນຄີເຊເດັກຂຶ້ນໂດຍຜ່ານເຂົ້າຈີ່ ແລະ ເຫຼົ້າອະງຸ່ນປັດສະຄາແຫ່ງຄຳໝັ້ນສັນຍາໃໝ່. ໃນສະໄໝຂອງອັບຣາຮາມ, ໃນຂະນະທີ່ປະໂລຫິດຄົນອື່ນໆຖວາຍເຄື່ອງບູຊາດ້ວຍເລືອດຂອງສັດ, ມີພຽງເມນຄີເຊເດັກເທົ່ານັ້ນທີ່ອວຍພອນອັບຣາຮາມດ້ວຍເຂົ້າຈີ່ ແລະ ເຫຼົ້າອະງຸ່ນ. ກ່ຽວກັບເມນຄີເຊເດັກໃນເຮັບເຣີບົດທີ 5 ໄດ້ມີບັນທຶກໄວ້ວ່າ, ພະເຈົ້າໄດ້ຊົງຕັ້ງພະເຢຊູຄຣິດໃຫ້ເປັນປະໂລຫິດໃຫຍ່ຕາມລະບຽບການຂອງເມນຄີເຊເດັກ. ຖ້າພະເຢຊູຄຣິດຜູ້ຊົງເປັນຄວາມສະຫວ່າງຕິດຕາມລະບຽບການຂອງເມນຄີເຊເດັກແລ້ວ, ພວກເຮົາກໍຕ້ອງຕິດຕາມລະບຽບການຂອງເມນຄີເຊເດັກດ້ວຍເຊັ່ນກັນ. ເມື່ອພະເຈົ້າໄດ້ຊົງກ່າວວ່າພະອົງໄດ້ສ້າງຕັ້ງສິ່ງນີ້ຂຶ້ນສຳລັບພວກເຮົາ, ມັນຈຶ່ງເປັນເລື່ອງທຳມະຊາດສຳລັບພວກເຮົາທີ່ເປັນຄົນບາບທີ່ຈະປະຕິບັດຕາມຄວາມຈິງແຫ່ງຄຳໝັ້ນສັນຍາໃໝ່ບໍ່ແມ່ນບໍ? ມັນເປັນສິ່ງທີ່ຖືກຕ້ອງຢ່າງແນ່ນອນທີ່ຈະກະທຳ. ຂໍໃຫ້ເຮົາພິຈາລະນາເບິ່ງພະສັນຍາແຫ່ງພະພອນທີ່ພະເຈົ້າໄດ້ຊົງປະທານແກ່ຜູ້ຄົນເຊັ່ນນັ້ນ. ຂໍໃຫ້ເປີດໄປໃນເຢເຣມີຍາບົດທີ 31 ຂໍ້ທີ 31. ບົດທີ 31 ຂໍ້ທີ 31. ພະຜູ້ເປັນເຈົ້າກ່າວວ່າ, ເມື່ອເວລານັ້ນມາເຖິງ, ເຮົາຈະເຮັດຄຳໝັ້ນສັນຍາໃໝ່ກັບປະຊາຊົນອິດສະຣາເອນ ແລະ ກັບປະຊາຊົນຢູດາ. ຂໍໃຫ້ເຮົາຊອກຮູ້ເພີ່ມເຕີມກ່ຽວກັບຄຳໝັ້ນສັນຍາໃໝ່ໃນຂໍ້ທີ 33. ຄຳໝັ້ນສັນຍາໃໝ່ທີ່ເຮົາຈະເຮັດກັບປະຊາຊົນອິດສະຣາເອນຈະເປັນດັ່ງນີ້, ເຮົາຈະຕັ້ງບັນຍັດຂອງເຮົາໄວ້ພາຍໃນເຂົາ ແລະ ຂຽນບັນຍັດນັ້ນໄວ້ທີ່ຫົວໃຈຂອງເຂົາເຈົ້າ. ພະອົງຈະເປັນພະເຈົ້າຂອງເຂົາ ແລະ ເຂົາກໍຈະເປັນປະຊາຊົນຂອງເຮົາ. ເນື່ອງຈາກພະເຈົ້າຊົງເປັນຄວາມສະຫວ່າງ, ພະອົງຊົງໝາຍຄວາມວ່າ ເຮົາຈະເປັນຄວາມສະຫວ່າງຂອງພວກເຂົາ ແລະ ພວກເຂົາກໍຈະເປັນປະຊາຊົນຂອງເຮົາ ຜູ້ທີ່ຢູ່ໃນຄວາມສະຫວ່າງ. ນີ້ແມ່ນວິທີທີ່ພະເຈົ້າຊົງຍອມຮັບຜູ້ທີ່ຢູ່ໃນຄຳໝັ້ນສັນຍາໃໝ່ຕາມລະບຽບການຂອງເມນຄີເຊເດັກ. ດັ່ງທີ່ພະເຈົ້າໄດ້ຊົງຕັ້ງພະເຢຊູໃຫ້ເປັນປະໂລຫິດໃຫຍ່ຕາມລະບຽບການຂອງເມນຄີເຊເດັກ, ພະອົງກໍໄດ້ຊົງເອີ້ນຜູ້ທີ່ຢູ່ໃນຄຳໝັ້ນສັນຍາໃໝ່ວ່າປະຊາຊົນຂອງເຮົາ. ຕຳແໜ່ງນີ້ບໍ່ໄດ້ມອບໃຫ້ໃຜກໍໄດ້. ພວກເຮົາຕ້ອງຢູ່ໃນຄວາມສະຫວ່າງ. ພວກເຮົາຄວນຢູ່ໃນພະບິດາແຫ່ງສະຫວັນ ແລະ ພະມານດາແຫ່ງສະຫວັນ ບໍ່ແມ່ນບໍ? ຂໍໃຫ້ເຮົາມາສືບຕໍ່ໃນຂໍ້ທີ 34. ຈະບໍ່ມີຜູ້ໃດໃນເຂົາເຈົ້າສັ່ງສອນເພື່ອນຮ່ວມຊາດຂອງຕົນໃຫ້ຮູ້ຈັກພະຜູ້ເປັນເຈົ້າ, ເພາະທຸກຄົນຈະຮູ້ຈັກເຮົາ, ແຕ່ຜູ້ນ້ອຍທີ່ສຸດຈົນເຖິງຜູ້ໃຫຍ່ທີ່ສຸດ. ພະອົງຈະເຮັດຫຍັງ? ອະໄພການບາບຂອງເຂົາ. ພະອົງຈະໃຫ້ອະໄພການບາບຂອງຜູ້ທີ່ຢູ່ໃນຄຳໝັ້ນສັນຍາໃໝ່, ແລະ ເຮົາຈະບໍ່ຈົດຈຳຄວາມຜິດຂອງເຂົາອີກຕໍ່ໄປ. ເຮົາຄືພະຜູ້ເປັນເຈົ້າໄດ້ກ່າວດັ່ງນີ້ແລະ. ແລ້ວຄຳໝັ້ນສັນຍາທີ່ສັນຍາໄວ້ນີ້ຈະຖືກຍົກເລີກໄດ້ງ່າຍໆບໍ? ຂໍໃຫ້ເບິ່ງຂໍ້ທີ 36. ຖ້າລະບຽບຕາຍຕົວນີ້ຕ້ອງພາກໄປຈາກຕໍ່ໜ້າເຮົາ, ແລ້ວເຊື້ອສາຍຂອງອິດສະຣາເອນກໍຕ້ອງຢຸດຢັ້ງຈາກການເປັນປະຊາຊາດໜຶ່ງຕໍ່ໜ້າເຮົາເປັນນິດ, ພະເຈົ້າກ່າວດັ່ງນີ້ແລະ. ຂໍ້ທີ 35. ພະຜູ້ເປັນເຈົ້າໃຫ້ຕາເວັນສ່ອງແສງໃນກາງເວັນ, ໃຫ້ເດືອນດາວສ່ອງແສງໃນກາງຄືນດ້ວຍ. ພະອົງເຮັດໃຫ້ທະເລຄຶກຄະນອງມີຟອງຂຶ້ນໃຫຍ່, ພະນາມຄືພະເຈົ້າອົງຊົງລິດອຳນາດຍິ່ງໃຫຍ່ເດີ. ກົດເກນນີ້ຈະປ່ຽນແປງບໍ? ພະອົງໄດ້ຊົງໃຫ້ພະສັນຍາທີ່ແນ່ນອນແກ່ພວກເຮົາວ່າມັນຈະບໍ່ມີມື້ປ່ຽນແປງ. ດັ່ງນັ້ນ, ເພື່ອໃຫ້ພວກທ່ານ ແລະ ຂ້າພະເຈົ້າດຳລົງຢູ່ໃນຄວາມສະຫວ່າງ, ພວກເຮົາທຸກຄົນຄວນຢູ່ໃນຄຳໝັ້ນສັນຍາໃໝ່ ແລະ ພວກເຮົາທຸກຄົນຄວນຍຶດໝັ້ນຢູ່ໃນຄວາມຈິງປັດສະຄາພາຍໃນຄຳໝັ້ນສັນຍາໃໝ່, ບໍ່ແມ່ນບໍ? ນັ້ນແມ່ນເຫດຜົນທີ່ເຮັບເລີບົດທີ 9 ກ່າວວ່າ ຄຳໝັ້ນສັນຍາໃໝ່ເຮັດໃຫ້ພວກເຮົາສາມາດຮັບມໍລະດົກທີ່ນິລັນຕາມທີ່ໄດ້ສັນຍາໄວ້. ເວົ້າອີກຢ່າງໜຶ່ງວ່າ ແມ່ນພະສັນຍາທີ່ແນ່ນອນຂອງພະເຈົ້າທີ່ເຮັດໃຫ້ພວກເຮົາເຂົ້າສູ່ອານາຈັກສະຫວັນໄດ້, ບໍ່ແມ່ນບໍ? ຂໍໃຫ້ເຮົາມາອ່ານໃນໂຢຮັນບົດທີ 3 ຂໍ້ທີ 19 ອີກເທື່ອໜຶ່ງ. ການຕັດສິນລົງໂທດເປັນດັ່ງນີ້, ຄວາມສະຫວ່າງໄດ້ເຂົ້າມາໃນໂລກ, ແຕ່ມະນຸດໄດ້ຮັກຄວາມມືດຫຼາຍກວ່າຮັກຄວາມສະຫວ່າງ, ເພາະການກະທຳຂອງເຂົາຊົ່ວ. ທຸກຄົນທີ່ກະທຳຊົ່ວກໍຊັງຄວາມສະຫວ່າງ, ແລະ ພວກເຂົາຈະເຮັດຫຍັງ? ພວກເຂົາຈະບໍ່ເຂົ້າມາສູ່ຄວາມສະຫວ່າງ. ຍ້ອນຫຍັງ? ຍ້ອນວ່າພວກເຂົາບໍ່ຮັກຄວາມສະຫວ່າງ. ນັ້ນເປັນນິໄສພື້ນຖານຂອງພວກເຂົາ. ໄດ້ມີອະທິບາຍໄວ້ໃນຂໍ້ທີ 20 ວ່າ ພວກເຂົາຈະບໍ່ມາຫາຄວາມສະຫວ່າງ, ເພາະຢ້ານວ່າການກະທຳຂອງຕົນນັ້ນຈະຖືກເປີດເຜີຍ. ຂໍ້ທີ 21. ແຕ່ພວກທີ່ກະທຳຕາມຄວາມຈິງ, ລາວເຮັດຫຍັງກໍມາຫາຄວາມສະຫວ່າງ. ເມື່ອພະວິນຍານ ແລະ ເຈົ້າສາວກ່າວວ່າ ມາເທາະ, ພວກເຂົາໄປຫາພະເຈົ້າຜູ້ຊົງເປັນຄວາມສະຫວ່າງບໍ? ຜູ້ໃດທີ່ດຳລົງຊີວິດຕາມຄວາມຈິງກໍເຂົ້າມາຫາຄວາມສະຫວ່າງ. ເມື່ອພວກເຮົາປະກາດກ່ຽວກັບພະເຈົ້າພະມານດາ, ພວກເຂົາຖາມວ່າ ຮະ, ພະເຈົ້າພະມານດານັ້ນມາຈາກໃສ? ນັ້ນແມ່ນຢູ່ໃນພະຄຳພີ. ຂໍໃຫ້ເຮົາມາເບິ່ງໃນພະຄຳພີ. ເມື່ອພວກເຂົາອ່ານຄາລາເຕຍບົດທີ 4 ແລະ ປະຖົມມະການ, ສິ່ງນັ້ນໄດ້ຖືກລະບຸໄວ້ຢ່າງຈະແຈ້ງ, ບໍ່ແມ່ນບໍ? ດັ່ງນັ້ນ, ພວກທີ່ກະທຳຕາມຄວາມຈິງກໍເຂົ້າມາຫາຄວາມສະຫວ່າງ, ເພື່ອວ່າການກະທຳຂອງຕົນໃນຄວາມເຊື່ອຟັງພະເຈົ້ານັ້ນຈະເປັນທີ່ເຫັນໄດ້ຢ່າງຈະແຈ້ງ. ດັ່ງນັ້ນ, ພວກເຂົາຈຶ່ງຮັບເອົາຄວາມຈິງແຫ່ງຄຳໝັ້ນສັນຍາໃໝ່ທີ່ພະເຈົ້າໄດ້ຊົງປະທານໃຫ້, ຕະຫຼອດຈົນເຖິງພະເຈົ້າພະມານດາ ແລະ ພະເຈົ້າພະບິດາດ້ວຍ. ການໄດ້ພົບກັບພະບິດາ ແລະ ພະມານດາເປັນສິ່ງທີ່ລ້ຳຄ່າສຳລັບພວກເຂົາຫຼາຍກວ່າສິ່ງອື່ນໃດໃນໂລກ. ບໍ່ມີຄວາມສຸກໃດຍິ່ງໃຫຍ່ໄປກວ່ານີ້ອີກແລ້ວ. ເມື່ອເບິ່ງສິ່ງນີ້, ພວກເຮົາທີ່ເປັນບັນດາລູກແຫ່ງຄວາມສະຫວ່າງຮູ້ສຶກວ່າຈຳເປັນຕ້ອງສືບຕໍ່ເຜີຍແຜ່ຂ່າວປະເສີດຕໍ່ໄປ. ສາມາດຖືໄດ້ວ່ານັ້ນເປັນລັກສະນະຂອງບັນດາລູກແຫ່ງຄວາມສະຫວ່າງ ທີ່ການກ່າວເຖິງພະເຈົ້າພະມານດາພຽງຢ່າງດຽວກໍສາມາດສົ່ງຜົນດັ່ງກ່າວຕໍ່ຈິດໃຈຂອງພວກເຂົາໄດ້. ພະເຈົ້າໄດ້ຊົງອະນຸຍາດໃຫ້ພວກເຮົາຢູ່ໃນຄວາມສະຫວ່າງ ແລະ ເພື່ອຢືນຢັນກັບຕາວ່າພວກເຮົາຢູ່ໃນຄວາມສະຫວ່າງ, ພະອົງໄດ້ຊົງສ້າງຕັ້ງລະບົບແຫ່ງຄຳໝັ້ນສັນຍາໃໝ່, ເຊິ່ງກໍຄືລະບຽບການຂອງເມນຄີເຊເດັກ. ແລະ ຍິ່ງໄປກວ່ານັ້ນ, ພະອົງໄດ້ເປີດເຜີຍໃຫ້ເຫັນວ່າພວກເຮົາເປັນລູກແຫ່ງຄວາມສະຫວ່າງ ຫຼື ເປັນຂອງຄວາມມືດ, ໂດຍຜ່ານລັກສະນະສະເພາະທີ່ວ່າພວກເຮົາດຳລົງຢູ່ໃນຄຳໝັ້ນສັນຍາໃໝ່ຫຼືບໍ່. ພີ່ນ້ອງຊາຍສາວທັງຫຼາຍ, ຂ້າພະເຈົ້າຫວັງວ່າພວກເຮົາທຸກຄົນຈະຢູ່ໃນຄວາມສະຫວ່າງຕະຫຼອດໄປ, ໄດ້ຮັບຄວາມຮັກ ແລະ ພະພອນອັນລົ້ນເຫຼືອຈາກພະບິດາ ແລະ ພະມານດາຫຼາຍຍິ່ງຂຶ້ນ. ຫວັງວ່າພວກທ່ານຈະໄດ້ຮັບພະຄຸນໃນພະຄຳເຫຼົ່ານີ້. ຂ້າພະເຈົ້າຂໍຈົບຄຳເທດສະໜາຂອງມື້ນີ້ໄວ້ໃນເວລານີ້. ຂໍຂອບໃຈ.